ໃຜທີ່ຮູ້ຈັກ ຫຼືວ່າເປັນພີ່ນ້ອງກັບເຈົ້າຂອງລົດຄັນນີ້ ຕິດຕໍ່ເຂົ້າເບີສຸກເສີນ 1623 ເຮົານີ້ເດີເຈົ້າ. ປ້າຍທະບຽນ ກກ 1556. ເກີດອຸບັດຕິເຫດລົດໃຫຍ່ຕຳທ້າຍລົດພ່ວງຢູ່ເສັ້ນທາງຕານມີໄຊ ຄືນຂອງວັນທີ 28 ເດືອນ 5 ປີ 2026 ສົດໆຮ້ອນໆເລີຍທຸກຄົນ. ມີຜູ້ເສຍຊີວິດໜຶ່ງຄົນ ຕອນນີ້ຕິດຢູ່ໃນລົດ ຍັງບໍ່ສາມາດທີ່ຈະເອົາອອກມາໄດ້. ໄປເບິ່ງຄລິບກັນເລີຍທຸກຄົນ. ອຸບັດຕິເຫດລົດໃຫຍ່ຕຳທ້າຍລົດບັນທຸກ ເສັ້ນທາງຕານມີໄຊ. ຜູ້ເສຍຊີວິດຕິດພາຍໃນລົດໜຶ່ງຄົນ ເປັນເພດຊາຍ. ຍັງບໍ່ຮູ້ຊື່ ບໍ່ມີຂໍ້ມູນເທື່ອ. ບໍ່ມີໂທລະສັບລາວວ່າຢູ່ໃນລົດ. ອອກມາແລ້ວຫວາ? ບໍ່ມີໃຜຕິດຕໍ່ມາເລີຍຫວາ? ປ້າຍທະບຽນ ກກ 1556 ໄລຊາດ. ລົດຜູ້ເສຍຊີວິດເດີ ປ້າຍທະບຽນ ກກ 1556. ໃຜທີ່ພໍຮູ້ຈັກ ຫຼືວ່າເປັນພີ່ນ້ອງກັບຜູ້ເສຍຊີວິດ ຕິດຕໍ່ຫາເບີສຸກເສີນ 1623 ເຮົາເດີ. ຈຸດເກີດເຫດແມ່ນຢູ່ເສັ້ນທາງຕານມີໄຊ ໃກ້ໄຟແດງຕານມີໄຊ ໜ້າປ້ຳນ້ຳມັນພາດ. ແມ່ນໃຜທີ່ຮູ້ຈັກ ຫຼືວ່າເປັນພີ່ນ້ອງກັບເຈົ້າຂອງລົດຄັນນີ້ ຕິດຕໍ່ເຂົ້າເບີສຸກເສີນ 1623 ເຮົານີ້ເດີເຈົ້າ. ປ້າຍທະບຽນ ກກ 1556 ເປັນປ້າຍຟ້າ. ປະກາດຫາພີ່ນ້ອງຜູ້ເສຍຊີວິດເດີ ຜູ້ເສຍຊີວິດເປັນເພດຊາຍ ຍັງບໍ່ມີຂໍ້ມູນ ເພາະວ່າຍັງຢູ່ໃນລົດ ບໍ່ສາມາດອອກມາໄດ້ເທື່ອ ຕ້ອງລໍຖ້າເຈົ້າໜ້າທີ່ມາກ່ອນ. ປ້າຍທະບຽນ ກກ 1556 ກຳແພງນະຄອນ ປ້າຍຟ້າ. ຜູ້ເສຍຊີວິດຍັງຕິດຢູ່ພາຍໃນລົດ ຕ້ອງລໍຖ້າເຈົ້າໜ້າທີ່ມາກ່ອນ ແລ້ວຈຶ່ງສາມາດເອົາອອກຈາກລົດໄດ້. ຈຸດເກີດເຫດແມ່ນຢູ່ເສັ້ນທາງຕານມີໄຊ ໄຟແດງຕານມີໄຊ. ທີມງານແມ່ນນຳເອົາອຸປະກອນມາສະໜັບສະໜູນເຫດ ເພື່ອເອົາຜູ້ເສຍຊີວິດອອກຈາກລົດ ແຕ່ວ່າຕອນນີ້ຕ້ອງລໍຖ້າເຈົ້າໜ້າທີ່ເພິ່ນມາກວດສອບກ່ອນ ແລ້ວເຮົາຈຶ່ງສາມາດນຳອອກມາໄດ້. ຈຸດເກີດເຫດແມ່ນຢູ່ເສັ້ນທາງໜອງພະຍາຫາຕານມີໄຊ ໜ້າປ້ຳນ້ຳມັນພາດຕານມີໄຊເລີຍ. ໃຜທີ່ເປັນພີ່ນ້ອງ ຫຼືວ່າຮູ້ຈັກກັບເຈົ້າຂອງລົດຄັນນີ້ນະ ຕິດຕໍ່ເຂົ້າເບີສຸກເສີນ 1623 ເຮົາແດ່ເດີ. ປ້າຍທະບຽນ ກກ 1556 ເປັນປ້າຍຟ້າ. ກ່ອນອື່ນກໍຂໍສະແດງຄວາມເສຍໃຈກັບຄອບຄົວຜູ້ເສຍຊີວິດນຳເດີ. ຕາມທີ່ໜ່ວຍກູ້ໄພ 1623 ໄດ້ແຈ້ງກໍຄື ມີຊາຍຄົນໜຶ່ງຂັບລົດກະບະໄປຕຳລົດພ່ວງຢູ່ເສັ້ນທາງຕານມີໄຊ ແລະ ຊາຍຄົນນັ້ນກໍຍັງຕິດຢູ່ໃນລົດ ແລະ ກໍເສຍຊີວິດຄາທີ່ເລີຍທຸກຄົນ. ເຫດການນີ້ ເລື່ອງລາວນີ້ກະເປັນສະຕິເຕືອນໃຈໃຫ້ຜູ້ໃຊ້ລົດໃຊ້ຖະໜົນເດີທຸກຄົນເດີ ໃຫ້ລະມັດລະວັງ. ຊ່ວງນີ້ເປັນຊ່ວງໜ້າຝົນ ຝົນກໍຕົກແດ່. ຕາມທີ່ພາບທີ່ເຮົາເຫັນຢູ່ໃນຄລິບກໍຄືມີຝົນຕົກລົງມາເນາະ ແລະ ເສັ້ນທາງມັນກໍປຽກ ເສັ້ນທາງມັນມື່ນແດ່ ແລະ ກໍການຂັບ ການສັນຈອນ ການໄປການມາກໍມີຜົນກະທົບຕໍ່ການມອງເຫັນເນາະ ເນື່ອງຈາກມີຝົນຕົກ ແລະ ກໍເສັ້ນທາງກໍລື່ນແດ່. ເພາະສະນັ້ນ ຄລິບນີ້ກໍຝາກເປັນສະຕິເຕືອນໃຈໃຫ້ພີ່ໃຫ້ນ້ອງ ໃຫ້ລະມັດລະວັງ ຄ່ອຍໄປຄ່ອຍມາເດີທຸກຄົນເດີ. ຖ້າແມ່ນເກີດອຸບັດຕິເຫດຂຶ້ນມາ ຫຼືວ່າເປັນຫຍັງຂຶ້ນມາແລ້ວກໍ ມັນກໍຊິຍາກແບບນີ້ແຫຼະເນາະທຸກຄົນເນາະ ເສຍທັງຊີວິດ ເສຍທັງຊັບສິນ ແລ້ວກໍເຮັດໃຫ້ຄົນຮອບຂ້າງເດືອດຮ້ອນນຳອີກ.